ດີຕອນເຊົ້າເນາະ ມື້ນີ້ກໍໄປຫາປາຢູ່ພູເນາະ ຫ້ວຍເທິງພູເນາະ ອາດຊິໜັກແດ່ ອຸປະກອນມັນຫຼາຍເນາະ ມາກັບທີມງານເນາະ ຫ້າຄົນເນາະ ໄປຫາປາ ນີ້ໆໆ ທີມງານ ມາເອົາທີມງານຫ້າຄົນ ສວນມັນຂອງເຂົາເຈົ້າເນາະ ມັນມີງົວນຳ ມີງົວ ໄປໄດ້ເຄິ່ງແລ້ວເນາະ ເຄິ່ງທາງແລ້ວ ເມື່ອຍແດ່ ຫິວນ້ຳແດ່ ເບືອກກະຫາຍນ້ຳເນາະ ຫິວນ້ຳ ສຽງປາເດ້ ນີ້ ຂ້າງຫຼັງມີປາ ຕາແບບ ເພາະຕື່ນແຕ່ເຊົ້າເນາະ ກໍອາດຊິມຶນໆ ໜ້ອຍໜຶ່ງເນາະ ມາເຊັກຫາມົດແດງເນາະ ນີ້ລົງ ໂອ້ ໂອ້ ນີ້ໃກ້ຊິຮອດຫ້ວຍແລ້ວເນາະ ອາດຊິມືດໜ້ອຍໜຶ່ງ ຊິຮອດ ຕອນນີ້ກໍເປັນເວລາທີ່ລົງຄ່ອຍເນາະ ອາດຊິມືດແດ່ ກ້ອງມັນບໍ່ແຈ້ງເນາະ ຕອນນີ້ກໍຮອດຫ້ວຍແລ້ວເນາະ ຮອດຫ້ວຍ ຮອດເຊແລ້ວ ຮອດເຊແລ້ວ ລືມເນາະ ຮອດເຊຫັ້ນເຂົາເຈົ້າ ນີ້ຮອດເຊແລ້ວເນາະ ຮອດເຊ ຮອດເຊເນາະ ຕອນນີ້ທີມງານກໍພັກຜ່ອນ ຊິຕຶກເບັດຢູ່ເນາະ ນີ້ໆ ພັກຜ່ອນຢູ່ ພັກຜ່ອນ ແຕ່ວ່າຍັງບໍ່ທັນໄດ້ຮອດຈຸດໝາຍເປົ້າໝາຍທີ່ຈະຫາປາເນາະ ນີ້ເບັດນີ້ມັນຄັກຢູ່ເດ້ ມັນເປັນຢາງ ແຕ່ວ່າມັນແຂງເນາະ ມັນຄັກ ໂອ້ ປາມັນເປັນທຳມະຊາດແຮງເນາະ ກ້ອງອາດຊິມົວໜ້ອຍໜຶ່ງເນາະ ເພາະວ່າກ້ອງມັນຂີ້ຝຸ່ນມັນເຂົ້າຢູ່ ນີ້ທີມງານຂອງເຮົາເນາະ ຊິລອງຕຶກເບັດຢູ່ນີ້ ວ່າມັນຊິໝານຫຼືບໍ່ໝານ ກໍມາເບິ່ງມາລຸ້ນນຳກັນເນາະ ມີສາວໂອອິຊິນຳເນາະ ກໍຄື ນີ້ຄືການເບັດເນາະ ປາມີແຕ່ນ້ອຍໆ ຄັນມີປາໃຫຍ່ມັນຕ້ອງຖືກແນ່ນອນເນາະ ນີ້ ບໍ່ຖືກເນາະ ຈັກແກະໄດ້ໄປ ແກະດອກ ໄປຕົວເນາະ ບໍ່ຖືກ ບໍ່ຖືກ ລອງມາເບິ່ງມາລຸ້ນເນາະ ມັນຊິໄດ້ຫຼືບໍ່ໄດ້ເນາະ ມາເບິ່ງ ມາເບິ່ງ ນີ້ໆໆໆ ຖືກແລ້ວເນາະ ຖືກແລ້ວ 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 ໂຕນ້ອຍເນາະ ປາຊິວເນາະ ແຕ່ກໍໝານຢູ່ເນາະ ນີ້ໆໆ ໄດ້ຫຼາຍຢູ່ເດີພີ່ນ້ອງ ນີ້ໆໆ ເບິ່ງ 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 ມັນບໍ່ເຫັນ ມັນມືດເນາະ ນີ້ໆ ໄດ້ຫຼາຍຢູ່ ໄດ້ຫຼາຍຢູ່ ຂອງໂຕນີ້ກໍເຕັມເລີຍ ຂອງໂຕນີ້ເດ້ ນີ້ໆໆ ມັນເຕັມເລີຍ ມີແຕ່ປາໄດ້ຢ່າງດຽວເດ້ ໄດ້ຫຼາຍຢູ່ເດ້ ໝານຢູ່ ຕອນນີ້ກໍກຽມຊິເມືອແລ້ວເນາະ ກຽມຊິອອກເມືອແລ້ວ ຍັງອີກສອງປຸກຍັງບໍ່ທັນໄດ້ມ້າງເນາະ ຕໍ່ມາກໍຊິໄປມ້າງປຸກສອງປຸກອີກຢູ່ລຸ່ມເນາະ ກ່ອນຊິເບິ່ງຄລິບນີ້ກໍຕ້ອງຝາກກົດໄລ ກົດໃຈ ກົດຕິດຕາມນຳເດີ ເພື່ອມີເຮັດຄລິບຄັ້ງຕໍ່ໆໄປເນາະ ນີ້ໆ ທຸກຄົນ ອ້າຍ ໝານຢູ່ເດ້ ພໍໄດ້ໝານຢູ່ເດ້ ໝານຢູ່ເດ້ ໝານຢູ່ເດ້ ນີ້ຂອງເບິດສອງມັນເຕັມເບິດເນາະ ແລະໃສ່ຖົງອີກເນາະ ບໍ່ໄດ້ເລາະ ແຕ່ວ່າໝານຢູ່ເດ້ ນີ້ໄດ້ຫຼາຍຢູ່ ຫຼາຍຢູ່ ໂອ້ ປະມານ 10 ໂລເນາະ ເບິດນີ້ປະມານ 10 ໂລເນາະ. ປະມານ 10 ໂລ ບໍ່ຮອດ 5 ໂລ ບໍ່ຮອດແນວໃດ ປະມານ 10 ໂລເນາະ. ຕອນນີ້ກໍຮອດທ່ຽງແລ້ວເນາະ. ນີ້ຄືສວນມັນເນາະ.